ເຫັນວ່າຄືທ່ານຕຳຫຼວດ 800 ນາຍມີຫຍັງຫັ້ນນະ. ແຕ່ຂ້ານ້ອຍນີ້ຢາກຝາກໄປໃນນາມປະຊາຊົນລາວຜູ້ໜຶ່ງ ເລື່ອງການສໍ້ລາດບັງຫຼວງ ຫາກໍຮູ້ວ່າ ສະມາຊິກພັກ ຫຼືວ່າພະນັກງານລັດເນາະ ເຂົາເອີ້ນວ່າ ຂ້ານ້ອຍເຄີຍເບິ່ງລະຄອນ ຕອນນັ້ນຂ້ານ້ອຍກໍອາຍຸ 10 ປີ ພະນັກງານສິລະປະກອງທັບ ສິລະປະສູນກາງ ເພິ່ນໄປສະແດງຢູ່ໄຊຍະບູລີ. ປານ້ອຍກໍກິນ ປານ້ອຍກິນຂີ້ປາກາງ ປາກາງກໍກິນຂີ້ປາໃຫຍ່ ປາໃຫຍ່ມັນກໍກິນນັ້ນໄປເນາະ ປານ້ອຍກໍກິນຂີ້ປານ້ອຍໄປ ປານ້ອຍກໍປານ້ອຍ ເວົ້າຈັ່ງຊີ້ແຫຼະ ລະເວົ້ານະ ກໍພາກັນຫົວໂຮ ຖືວ່າເປັນຕະຫຼົກເຮຮາຊື່ໆ ມາຄິດເບິ່ງມື້ນີ້ເນາະ. ຕອນນັ້ນເພິ່ນເວົ້າໃຫ້ຝ່າຍປະຕິການຕິ ຫຼືວ່າແນວໃດ? ຂ້ານ້ອຍກໍບໍ່ຮູ້ເນາະ ກໍບໍ່ໄດ້ເວົ້າແຕະຕ້ອງເຖິງພັກຢູ່ດອກ ຄົນຂອງພັກເວົ້າຢູ່ແລ້ວ ສິລະປະສູນກາງກໍອາດຈະເວົ້າ ແຕ່ວ່າປັດຈຸບັນນີ້ ແລະ ເອື້ອຍທີ່ນັ້ນຄິດວ່າແນວໃດ? ເລື່ອງການທີ່ໄລ່ຄົນອອກ ເພິ່ນນີ້ລະ ມາໄລ່ເບິ່ງສະມາຊິກ ບໍ່ແມ່ນສະມາຊິກພັກ ຫົວໜ້າຜູ້ທີ່ມີອຳນາດ ເງິນເອົາມາແຕ່ໃສ? ເຮົາຕາມໄດ້ນະ ຄວາມຈິງ. ກໍແມ່ນລະ ຄືວ່າເນາະ ຄືເຮົາກໍເບິ່ງໄດ້ເນາະ ຄັນວ່າເຮົາຢາກປາບປາມແທ້ໆເນາະ ຜູ້ທີ່ວ່າສໍ້ໂກງເນາະ ເຈົ້າກໍຮູ້ຢູ່ວ່າເງິນເດືອນເຂົາເຈົ້າ ຄືວ່າເປັນນາຍ ບໍ່ແມ່ນລະ ຜູ້ທີ່ວ່າແມ່ນຫຍັງ ພາສີຊະ ໄດ້ຄືເອົາຕົວຢ່າງເດີ ເງິນພາສີ ເງິນເດືອນພາສີເຈົ້າຊິເທົ່າໃດ ແມ່ນບໍ່ລະ? ເຈົ້າກໍຮູ້ວ່າເງິນເດືອນເຂົາເຈົ້າເທົ່າໃດ ແຕ່ວ່າເຂົາເຈົ້າເຂົ້າໄປແລ້ວເປັນ ຄືວ່າ 5-6 ເດືອນນະ ເຮືອນເຂົາເຈົ້າເປັນຫຼັງບັກໃຫຍ່ ສະຫວ່າງສະຫວ່າງເນາະ. ເອີ ແລ້ວບັດນີ້ເຮົາກໍ ຄັນວ່າເຮົາຢາກປາບແທ້ນະ ເຮົາຮູ້ວ່າມັນເອົາມາແຕ່ໃສ? ຄັນມັນບໍ່ສໍ້ລາດບັງຫຼວງນະ ຫຼືວ່າມັນບໍ່ກິນເງິນທີ່ວ່າກ້ອງໂຕະບໍ ຫຼືວ່າແມ່ນຫຍັງ ແພງເວົ້າ ເຊິ່ງຄວາມຈິງກໍເງິນທີ່ວ່າໄດ້ເກັບພາສີກັບປະຊາຊົນມາແຫຼະ ສ່ວນຫຼາຍກໍແບບວ່າ ຄືລັກສະນະວ່າ ອັນນີ້ເຄີຍເຫັນ ເຄີຍພົບກັບຕົວຈິງເນາະ ວ່າ ຍົກຕົວຢ່າງ ບໍ່ມີໃບບິນຊະເນາະ ໃບບິນຫັ້ນນະ ໃບບິນ 100,000 ຖ້າບໍ່ເອົາໃບບິນ 50,000 ກໍໄດ້ ເອົາແຫຼະ ມັນກໍມານີ້ຕົວະ. ເຊີນຕໍ່. ກໍຈັ່ງຊັ້ນແຫຼະ ບັດນີ້ ຄັນເຮົາຢາກປາບປາມແທ້ໆ ເຮົາຢາກເຮັດໃຫ້ມັນມີແຕ່ແບບຂາວສະອາດ ປະຊາຊົນເຮົາຢູ່ດີກິນດີ ເຮົາບໍ່ຕ້ອງຈຳເປັນ ເຮົາກວດໄດ້ ເຮົາເຮັດໄດ້ ແລ້ວບໍ່ຕ້ອງຈຳເປັນທີ່ວ່າເອົາຜູ້ນ້ອຍໆຫັ້ນນະ ຜູ້ນ້ອຍໆທີ່ວ່າພວກຂ້າລາຊະການນ້ອຍໆຫັ້ນນະ ເພາະວ່າເຂົາເຈົ້າໄດ້ເງິນເດືອນແນວລະນ້ອຍ ແລ້ວນາຍກິນເນາະ ແລ້ວລູກນ້ອງນີ້ກໍຄອຍກິນ ຫາກຊິຈັບນີ້ມາຈັບລູກນ້ອງ ບໍ່ຈັບນາຍ ບັດນີ້ ນີ້ລະບັນຫາມັນນີ້ນະ ບັນຫາມັນຢູ່ນີ້ ຄັນວ່າ ຄັນເພິ່ນຢາກປາບແທ້ໆ ຢາກເຮັດໃຫ້ມັນ ໃຫ້ປະຊາຊົນນັບຖືທີ່ວ່າປະທານທອງລຸນນີ້ນະ ເອົາຫົວເລກໃຫຍ່ອອກ ຕ້ອງເຮັດແນວໃດ? ເອົາຕົວໃຫຍ່ໆໂລດ ເອົາບ່ອນໃຫຍ່ໆຫັ້ນໂລດ ແລ້ວກໍມາ ເອົາມາ ແລ້ວກໍເງິນທີ່ວ່າເພິ່ນໄດ້ມາຫັ້ນນະ ມາສ້າງໂລດ ນີ້ ມາໃຫ້ປະຊາຊົນນີ້ ອັນນີ້ມັນຈະເປັນສະແດງວ່າເພິ່ນເຮັດແທ້ທຳຈິງ ຖ້າວ່າຊິມາຕົວະຍົວະຫັ້ນນະ ເອົາມາເວົ້າວ່າ ໂອ້ຍ ປາບປາມຜູ້ນີ້ ປາບປາມຜູ້ນັ້ນ ໃຫ້ແຕ່ປາບລູກໆນ້ອຍໆຫັ້ນນະ ແຕ່ວ່າ 40 ປີລະ 41 ປີລະ ເພິ່ນເວົ້ານີ້ ມັນໃຜຂຶ້ນມາ ມັນໃຜກໍເວົ້າ ມັນໃຜກໍເວົ້າ ມັນໃຜກໍເຮັດ ກໍປາບເບິດ ຫາກແຕ່ວ່າປາບມື້ນີ້ ຫາກມື້ອື່ນນີ້ກິນຫຼາຍກວ່າມື້ນີ້. ຄວາມຈິງມັນຄືມະເຮັງນີ້ແຫຼະເນາະ ໄປຕັດແຕ່ປາຍມັນອອກ ມັນກໍປົ່ງມາອີກ ຕັດອອກແຮງປົ່ງໆຫຼາຍ ປົ່ງຫຼາຍຂຶ້ນ ໜ້າຈະໂຄ່ນຮາກມັນອອກໝົດ. ເຮົາຕ້ອງພະຍາຍາມໂຄ່ນຮາກມັນ ມັນຈຶ່ງຊິດັບ. ເຄີຍຄິດວ່າ ແລະ ຖ້ານະ ເພາະສະນັ້ນ ປະຊາຊົນນີ້ນະ ຕ້ອງເປັນຫູເປັນຕາກັນ ຢ່າໃຫ້ແຕ່ລັດຖະບານມາຫຼິ້ນງານພວກທ່ານ ພວກທ່ານກໍຕ້ອງສະເໜີຄືກັນ ເຫັນຜູ້ໃຫຍ່ກິນເງິນກິນທອງ ສໍ້ລາດບັງຫຼວງ ກໍຕ້ອງຟ້ອງກັນຄືກັນ ບໍ່ແມ່ນຊິຈັບແຕ່ຜູ້ນ້ອຍຜູ້ໃຫຍ່ ແລະ ເໝືອນວ່າເນາະ ໄຫໃຫຍ່ລົ້ນໄຫນ້ອຍບໍ່ເຕັມ. ບັດນີ້ມາເວົ້າຂໍ້ທີ 6 ຕໍ່ ໄພແຫ່ງການຫັນປ່ຽນໂດຍສັນຕິຂອງອິດທິກຳລັງ ປໍລະປັກ ແລະ ກຸ່ມຄົນບໍ່ດີ. ອັນນີ້ມາເຈີຂໍ້ນີ້ ພໍ່ລຸງ. ການຫັນປ່ຽນອິດທິກຳລັງ ປໍລະປັກ ແລະ ກຸ່ມຄົນບໍ່ດີ ໝາຍຄວາມວ່າຢ່າງທີ່ພວກເຮົາໄດ້ລົມກັນວ່າ ທາງລັດຖະບານເພິ່ນໄດ້ກ່າວມາວ່າ ພວກປໍລະປັກນີ້ໄດ້ພະຍາຍາມ ຫຼືວ່າສື່ອອນລາຍນີ້ ໄດ້ເຮັດໃຫ້ຄົນທີ່ວ່າໜີຈາກເພິ່ນຫັ້ນເດ ອັນນີ້ແຫຼະ ມັນຖືກກັບຂໍ້ນີ້ແຫຼະ. ນີ້ແຫຼະ ອັນນີ້ວ່າຊິເວົ້າຢູ່ນີ້ ໂຕນີ້ນີ້ ວ່າໂຕນັ້ນນະ ເພິ່ນວ່າອັນນ່າ ບໍ່ ມັນມີອັນຂ່າວ ໄປເຫັນຂ່າວໂຕໜຶ່ງ ເພິ່ນວ່າອັນນ່າ ພວກອັນນ່າ ຂ່າວທາງອັນນ່າ ແມ່ນຫຍັງນີ້ ເບິ່ງ ມັນອ່ານແລ້ວມັນກໍລືມໄປລະ ເພິ່ນວ່າ ໂດຍສືບຕໍ່ສະກັດກັ້ນທີ່ຄວາມສ່ຽງການເຄື່ອນໄຫວຂອງກຸ່ມຄົນບໍ່ດີ, ບັນຫາຢາເສບຕິດ, ການສວຍໃຊ້ ນີ້ເດ້ ການສວຍໃຊ້ສື່ສັງຄົມອອນລາຍ ເພື່ອປັ່ນປ່ວນສັງຄົມ, ທັບຖົມໂຈມຕີ ແລະ ແບ່ງແຍກປະຊາຊົນອອກຈາກລັດຖະບານ. ອ້າວ ມັນຊິປານນັ້ນບໍ່? ມັນຊິປານນັ້ນບໍ່? ສັງຄົມອອນລາຍຊິໄປ ຄືເວົ້າຄືປະຊາຊົນນີ້ເຂົາບໍ່ມີອັນນ່າ ຫົວຄິດສະໝອງຫຍັງວ່າຄົນອື່ນຊິໄປດຶງໄປນັ້ນເຂົາໄດ້ ຄືດັ່ງເພິ່ນເຄີຍອັນດຶງເຂົາມາຫັ້ນ ອັນນັ້ນຫັ້ນແມ່ນເພິ່ນດຶງດ້ວຍອັນນ່າ ອຳນາດ ໃຊ້ອຳນາດປາຍປືນ ຈີ້ເອົາປະຊາຊົນໃຫ້ຢູ່ໃຕ້ອຳນາດຂອງເພິ່ນຫັ້ນ. ມັນຜິດກັນກັບພວກອອນລາຍທີ່ເຂົາເວົ້າເດ້. ພວກອອນລາຍເຂົາເວົ້ານີ້ ເຂົາກໍເວົ້າໃຫ້ເຫດຜົນ ແລ້ວຜູ້ທີ່ວ່າຊິຕັດສິນໃຈໄປ ຫຼືວ່າປະຊາຊົນຊິຕັດສິນໃຈໄປ ມັນແມ່ນອີກເລື່ອງໜຶ່ງຂອງເຂົາເດ້. ມັນບໍ່ແມ່ນວ່າອັນນ່າ ພວກນີ້ໄປດຶງເອົາປະຊາຊົນອອກໄດ້ ເພາະວ່າປະຊາຊົນເຂົາກໍມີອັນນ່າ ແນວຄິດ ມີສະຕິປັນຍາຂອງເຂົາ. ຖ້າວ່າເຂົາເຮັດໄດ້ຫັ້ນນະ ເຂົາຮູ້ຈັກໃຊ້ສະຕິປັນຍາຂອງເຂົາວ່າ ເຂົາຊິໄປນຳອັນນີ້ບໍ່ ມັນຖືກບໍ່? ຄັນມັນຖືກ ການທີ່ເຂົາໄປນຳກໍສະແດງເຂົາເຫັນວ່າມັນຖືກຕ້ອງ ເຂົາຄ່ອຍໄປນຳ. ມັນຜິດກັນກັບເພິ່ນ ເວລາເພິ່ນທີ່ວ່າເອົາປະຊາຊົນໄດ້ທົ່ວປະເທດ ວ່າປະຊາຊົນສະໜັບສະໜູນເພິ່ນ ປະຊາຊົນເປັນໃຈ ຕອນຄາວອັນນ່າ ຍົກຕົວຢ່າງ ອັນເວລາເພິ່ນເຮັດອັນນ່າ ເອົາປະຊາຊົນມາປະທ້ວງຫັ້ນນະ ຍຶດອຳນາດຫັ້ນນະ ປະຊາຊົນຫັ້ນເຂົາເຕັມໃຈອອກມາດ້ວຍເຂົາເອງ ບໍ່ຄືດັ່ງອັນໃນປະເທດເສລີນີ້ບໍວ່າອັນນ່າ ຢູ່ໃນອັນນ່າປະເທດເສລີນີ້ ຄັນເຂົາວ່າອອກໄປປະທ້ວງໄປຫຍັງ ເຂົາໄປດ້ວຍຈິດໃຈຂອງເຂົາໄປເອງ ໂດຍບໍ່ມີໃຜທີ່ວ່າຊິບອກໃຫ້ໄປ ຫຼືວ່າຜູ້ໃດບັງຄັບໃຫ້ໄປ ເໝືອນດັ່ງອັນນ່າ ການເພິ່ນເອົາອັນນ່າ ປະຊາຊົນມາທ້ວງຍຶດອຳນາດສະໄໝກ່ອນເນາະ ຢາກເວົ້າຈັ່ງຊີ້ນີ້ ເພິ່ນເອົາໄປບ້ານໃດ ເອີ້ນເອົາປະຊາຊົນຕ້ອງໄປເດີ ວ່າຊັ້ນ ເອີ້ນປະຊຸມ ສົມມຸດວ່າເຊັ່ນນີ້ ມັນເປັນການບັງຄັບໃນໂຕເດ້. ຄັນວ່າຜູ້ໃດບໍ່ໄປໃຫ້ຮັບຜິດຊອບເອົາເອງ. ແມ່ນຫຍັງຮັບຜິດຊອບເອົາເອງ? ຄວາມຮັບຜິດຊອບເອົາເອງຫັ້ນ ມັນຄືການ ມື້ນີ້ເຈົ້າບໍ່ໄປ ມື້ແລງມາ ຈັກເພິ່ນຊິມາເຄາະປະຕູເຮືອນເອົາໄປມື້ໃດອີກເດ້. ມັນເປັນຈັ່ງຊັ້ນເດ້. ອັນນັ້ນມັນເປັນການບັງຄັບ. ການທີ່ວ່າເພິ່ນມາເວົ້າວ່າປະຊາຊົນອັນນ່າຖືກອອນລາຍມາອັນນ່າດຶງອອກຈາກເພິ່ນນີ້ ມັນເປັນໄປບໍ່ໄດ້ວ່າປະຊາຊົນເຂົາຊິບໍ່ມີຫົວຄິດ ຖ້າວ່າບໍ່ໃຊ້ກຳລັງໄປບັງຄັບເຂົາ. ອັນນີ້ມັນ ຄັນເຂົາໄປນີ້ກໍໝາຍຄວາມວ່າເຂົາເຫັນວ່າມັນຖືກຕ້ອງແລ້ວ ເຂົາຄ່ອຍໄປນຳ ແມ່ນບໍ່? ຫຼືວ່າໃຜມີຄວາມເຫັນແນວໃດ? ຂໍເຊີນເອື້ອຍທີນັນ ຂໍເຊີນເອື້ອຍທີນັນວ່າມີຄວາມເຫັນແນວໃດ? ອອນລາຍນີ້ຊິສາມາດແຍກປະຊາຊົນອອກໄປຈາກເພິ່ນໄດ້? ເພາະວ່າຖ້າວ່າເພິ່ນທຳດີເນາະ ອອນລາຍມາກໍບໍ່ມີບັນຫາ. ເພາະເອື້ອຍຄິດວ່າ ການທີ່ວ່າອັນເຕັກໂນໂລຊີເນາະ ດຽວນີ້ເນາະ ມັນກວ້າງຂວາງ. ອັນນີ້ແຫຼະມັນສ້າງໃຫ້ຄົນເຮົາຫັ້ນຮູ້ຈັກວ່າອັນໃດຜິດອັນໃດຖືກ. ແມ່ນບໍ່? ມັນມີແບບທຽບ ເພາະວ່າແຕ່ກີ້ແຕ່ກ່ອນເພິ່ນຄຸມໄດ້ ເພາະວ່າມັນມີແຕ່ພັກເພິ່ນແມ່ນບໍ່? ເບິ່ງແຕ່ເຮືອນບ່ອນດຽວຫັ້ນ ບໍ່ໄດ້ເບິ່ງບ່ອນອື່ນ. ແລ້ວຊຸມື້ນີ້ນະ ລູກຫຼານເຮົາມັນມີໂອກາດແມ່ນບໍ່? ໄດ້ເບິ່ງຄືວ່າຂ່າວແບບອື່ນ ຄືວ່າອອນລາຍເຂົ້າໄປ ເຂົາເຈົ້າມີຄລິກໄດ້ ເຂົາເຈົ້າເບິ່ງໄດ້ ເຂົາເຈົ້າກໍປຽບທຽບໄດ້ວ່າ ໂອ້ ໂຕນີ້ຖືກ ໂຕນີ້ຜິດ. ບໍ່ຈຳເປັນດອກທີ່ວ່າໃຫ້ອັນເຮົາອອນລາຍນີ້ຊິບໍ່ໄປດຶງດູດເຂົາເຈົ້າດອກ. ຖ້າພວກທ່ານນັ້ນທຳດີ ຖ້າພວກທ່ານນັ້ນບໍລິຫານປະເທດໄປດີຫັ້ນນະ ເຖິງວ່າພວກທ່ານຊິມີອອນລາຍ ມີເຕັກໂນໂລຊີແບບໃດກໍແລ້ວແຕ່ ເຂົາເຈົ້າກໍຕ້ອງໄປນຳພວກທ່ານ. ອັນນີ້ 40 ປີ ພວກເຈົ້າທ່ານບີບບັງຄັບເຂົາເຈົ້າຢູ່ ບໍ່ໃຫ້ເຂົາເຈົ້າຮູ້ຈັກບ່ອນອື່ນ ບໍ່ຕ້ອງມືນຕາໄປເບິ່ງບ່ອນອື່ນ ເບິ່ງແຕ່ຂ້ອຍນີ້ ບໍ່ຕ້ອງເບິ່ງບ່ອນອື່ນ ແມ່ນບໍ່ລະ? ບັດມື້ໃດເຂົາເຈົ້າມີໂອກາດແລ້ວຫັ້ນນະ ເດັກນ້ອຍພວກນັ້ນຫັ້ນນະ ເຂົາເຈົ້າຍັງວ່າ ໂອ້ ພວກພໍ່ທີ່ວ່າສອນເຮົາແຕ່ເກົ່າແຕ່ກີ້ນີ້ນະ ມັນບໍ່ຖືກແລ້ວ ມັນມີບ່ອນອື່ນ ເຂົາເຈົ້າກໍຕ້ອງໄປ. ອັນນີ້ແຫຼະ ມັນສ້າງໃຫ້ວ່າ ຖ້າວ່າຜູ້ເພິ່ນເຮັດດີ ມັນກໍໄດ້ດີ. ຖ້າວ່າ ຍຸກນີ້ ບໍ່ແມ່ນວ່າອອນລາຍອັນນັ້ນດອກ ເພາະວ່າລູກຫຼານເຮົາມັນກໍຮູ້ແລ້ວວ່າໂຕໃດຜິດໂຕໃດຖືກ ເປີດຫູເປີດຕາເຂົາເຈົ້າ ແລະ ທີ່ສິ່ງໃດເຂົາເຈົ້າວ່າມັນຖືກ ເຂົາເຈົ້າກໍຕ້ອງໄດ້ໄປນຳ. ມັນເປັນໂອກາດແລ້ວທີ່ວ່າຄົນລາວເຮົາທຸກໆຄົນນັ້ນນະ ລູກຫຼານເຮົາຫັ້ນນະ ຖ້າວ່າຜູ້ໃດບໍ່ມີໂອກາດທີ່ວ່າໄດ້ເຫັນຫັ້ນນະ ໃຫ້ພາກັນຮັບຮູ້ວ່າຊຸມື້ນີ້ຫັ້ນນະ ພວກທ່ານຢູ່ ພວກລູກຫຼານເຮົານີ້ນະ ມັນແບບທີ່ວ່າຢູ່ໃຕ້ອຳນາດ ແລະ ບໍ່ມີສິດທີ່ວ່າຄິດແນວອື່ນ. ເຫັນບໍ່? ຄວາມຄິດຂອງຕົວເອງກໍຍັງຄິດບໍ່ໄດ້ ບໍ່ໃຫ້ຄິດ ບໍ່ໃຫ້ເຈົ້າຄິດ ແປວ່າເພິ່ນບີບກັ້ນໃຫ້ເຈົ້າບໍ່ໃຫ້ໄປທາງໄກ. ແລະ ອອນລາຍມັນເປັນໂອກາດແລ້ວໃຫ້ລູກຫຼານເຮົານີ້ຮູ້ຈັກວ່າອັນໃດຜິດອັນໃດຖືກ. ເອື້ອຍຄິດວ່າ ບໍ່ແມ່ນວ່າ ກໍແມ່ນເພິ່ນຕ້ອງຄິດວ່າ 40 ປີເພິ່ນບໍລິຫານມານີ້ ມັນແມ່ນ 40 ປີທີ່ວ່າລົ້ມເຫຼວ. ລູກຫຼານເຮົາຈັ່ງໄປຟັງຄວາມອອນລາຍ ຄວາມກ້າວໜ້າໃນໂລກ. ບໍ່ຕ່າງຫຍັງກັບຖືກຢູ່ໃນຫ້ອງເນາະ ມານັ່ງຢູ່ຝາສີ່ດ້ານ ມີແຕ່ພັກປະຊາຊົນປະຕິວັດລາວກໍງາມຄົນດຽວເນາະ. ບັດຕໍ່ໄປແລ້ວ ຟ້ອນຜູ້ດຽວ ຟ້ອນຜູ້ດຽວກໍງາມ ຟ້ອນຜູ້ດຽວງາມຜູ້ດຽວເນາະ. ດຽວນີ້ ຜູ້ດຽວຂຶ້ນປະກວດກໍງາມຜູ້ດຽວ. ເພາະສະນັ້ນ ຂ້ານ້ອຍຂໍຝາກໄປຫາພັກປະຊາຊົນປະຕິວັດລາວ ຖ້າທ່ານຈະໄປໂທດວ່າສັງຄົມອອນລາຍເປັນຜູ້ທີ່ດຶງດູດເອົາປະຊາຊົນອອກຈາກທ່ານ, ທ່ານຕ້ອງມາເບິ່ງໂຕເອງ, ຢ່າໄປຄິດໂທດແຕ່ຄົນອື່ນ, ໄປວ່າພວກທ່ານມີຄວາມຜິດຫຍັງ, ເປັນຫຍັງປະຊາຊົນຈັ່ງຄ່ອຍໜີຄວາມຈິງແຫຼະ. ຖ້າວ່າເຮົາດີ ເອົາຍານຄຳມາແກ່ ເຂົາກໍບໍ່ໄປດອກ. ແມ່ນ. ອັນນີ້ຕ້ອງ ອັນນີ້ຂ້ານ້ອຍຂໍຍ້ອນກັບມາເຖິງຄຳທີ່ພໍ່ລຸງກ່າວໜ້ອຍໜຶ່ງເດີທ່ານຜູ້ຊົມ. ທ່ານຜູ້ຊົມ ພໍ່ລຸງທ່ານກ່າວວ່າ ຕອນລະບອບທີ່ວ່າເຂົາບັງຄັບໃຫ້ປະຊາຊົນຂຶ້ນມາລຸກຮືຂຶ້ນ ເພື່ອວ່າເອົາສິດປະຊາທິປະໄຕ ວ່າເຂົ້າໄປດ້ວຍຄວາມເຕັມໃຈຫຼືບໍ່ຫັ້ນນະເນາະ. ຄວາມຈິງລະຖືກການຂົ່ມຂູ່. ອັນນີ້ຂ້ານ້ອຍຂໍຍ້ອນໄປວ່າອາທິດທີ່ແລ້ວ ອາທິດຜ່ານມາ ທ່ານຜູ້ຊົມ ພວກເຮົາໄດ້ນຳສະເໜີເລື່ອງເຂື່ອນນ້ຳອູ 2 ເນາະ ບ້ານຫ້ວຍສ້ອຍ ແລ້ວກໍບ້ານເຊນ້ຳນ້ອຍ ເຂື່ອນເຊປຽນ. ປະຊາຊົນຢູ່ສອງບ້ານນີ້ນະ ແລະມີນາງສາວໜຶ່ງ ນາງບິນນະເນາະ ໄດ້ອອກມາທາງ ອອນລາຍ ທາງເຟສບຸກກໍໄດ້ອອກນຳສະເໜີ ມີຊື່ທ້າວໂຢເຊັບ ທ້າວໂຢເຊັບ ກຣີແມນບໍ ຊື່ ຟຣີແມນຕິບໍ ເຈົ້າຂອງເຟສບຸກອັນນີ້ນະ. ແລະທາງວິທະຍຸເອເຊຍເສລີຂອງພວກເຮົາກໍໄດ້ເອົານຳສະເໜີຂ່າວອັນນີ້. ດຽວນີ້ນະ ມັນຈະຄ່ອຍເຊື່ອມໂຍງໄປວ່າ ນີ້ນະ 41 ປີ ສິ່ງທີ່ພໍ່ລຸງກ່າວມາ ທ່ານຜູ້ຊົມ ຄືປັດຈຸບັນນີ້ໄດ້ມີການຂົ່ມຂູ່ເຈົ້າຂອງເຟສບຸກນີ້ ວ່າໄປເຜີຍແຜ່ຕ້ານເພິ່ນວ່າຊັ້ນ ວ່າບໍ່ມີມູນຄວາມຈິງ. ມັນບໍ່ມີມູນຄວາມຈິງອັນໃດ ເຂົາເຈົ້າພຽງແຕ່ຂໍຮ້ອງ ບໍ່ ໄລ່ເຂົາໜີຈາກບ້ານເກີດເມືອງນອນ ຖິ່ນຖານບ້ານເກີດ ກໍຂໍໃຫ້ການຊົດເຊີຍ ກໍຄືບ້ານ ໃຫ້ເຂົາເຈົ້າມີທີ່ຢູ່ ມີທີ່ທຳມາຫາກິນ ເຂົາເຈົ້າກໍຕ້ອງການແຕ່ເທົ່ານັ້ນເນາະ. ບໍ່ແມ່ນບ້ານເຂົາເຈົ້າເປັນບ້ານໄລ່ໜີ ແລ້ວໃຫ້ເງິນແຕ່ 10,000 ກີບ ໃຫ້ແສນໜຶ່ງ ມັນຊິໄປເຮັດຫຍັງໄດ້? ກຸ່ມມື້ນີ້ລະມື້ອື່ນເຮົາຊິກິນຫຍັງ? ເຂົາເຈົ້າກໍຕ້ອງມາຕໍ່ສູ້ເພື່ອສິດຂອງເຂົາເຈົ້າ ພຽງແຕ່ວ່າຢາກໃຫ້ມີບ່ອນທຳມາຫາກິນ ມີຫຼັງຄາມຸງເວລາຝົນຕົກຟ້າແດດເທົ່ານັ້ນ. ເຂົາເຈົ້າຜິດຢູ່ບ່ອນໃດ? ເພິ່ນໄປຕາມຫາເຈົ້າຂອງເຟສບຸກນີ້ວ່າໂພສອອກໄປຕ້ານລັດຖະບານ ແລະຍັງຂົ່ມຂູ່ອີກ. ກໍເຄີຍຂົ່ມຂູ່ໄທບ້ານຊາວບ້ານນີ້ ຈະມີຫຍັງ ຈະຖືກຈັບ ຖືກຂ້າຖິ້ມແລ້ວແຕ່. ແລະບັດນີ້ ນອກຈາກນີ້ທ່ານຜູ້ຊົມ ເພິ່ນໄດ້ໄປຊອກຫາວ່າຜູ້ທີ່ຢູ່ເບື້ອງຫຼັງ ເພິ່ນເວົ້າວ່າຜູ້ທີ່ຢູ່ເບື້ອງຫຼັງມາຍົວະຫຼອກລວງ ເພິ່ນໃຊ້ຄຳເວົ້າຄຳນີ້ ໃຫ້ປະຊາຊົນນີ້ຂຶ້ນມາຕໍ່ຕ້ານເພິ່ນ. ເຂົາເຈົ້າບໍ່ໄດ້ຕໍ່ຕ້ານນະ ເຂົາພຽງແຕ່ຂໍຮ້ອງຄວາມເປັນທຳ ແລະບຸກຄົນທ່ານນີ້ ນີ້ແມ່ນພະອາຈານ ພະພິກຂຸສົງ ທ່ານມາຢູ່ປະເທດປະຊາທິປະໄຕ ແລະທ່ານເມືອຢາມບ້ານ ທ່ານຜູ້ຊົມ. ດຽວນີ້ນີ້ທາງການນີ້ມີໜັງສືອອກໝາຍຈັບ. ອັນນີ້ວ່າລະບອບປະຊາທິປະໄຕແບບລາວໆ ພວກເຮົາເຫັນກັນນີ້ແຫຼະ. ພະພິກຂຸສົງຖືກຈັບຍ້ອນຫຍັງ? ຍ້ອນວ່າເພິ່ນຫັ້ນໄປຍຸແຍ່ໃຫ້ປະຊາຊົນຫັ້ນມາປະທ້ວງ ວ່າຈັ່ງຊີ້ ເຫດຜົນຫັ້ນນະ. ໂຫ ໂອ້ຍເນາະ ເວົ້າມາແລ້ວກໍເມື່ອຍໃຈ. ຢູ່ໃສປະເທດລະບອບປະຊາທິປະໄຕນະພໍ່ລຸງ? ອັນນີ້ມັນ ປະຊາທິປະໄຕຕາມໃຈເພິ່ນຫັ້ນແຫຼ້ວ. ປະເທດປະຊາທິປະໄຕຕາມໃຈເພິ່ນເນາະ. ພັກ ມີແຕ່ຄົນ ຕາມໃຈພັກລັດ. ປະຊາຊົນນີ້ເວົ້າຫຍັງບໍ່ໄດ້ ໄອບໍ່ດັງ. ປາກບໍ່ໄດ້ ໄອບໍ່ດັງ. ແມ່ນ ອັນນີ້ນະ ພວກເຮົານີ້ໂຊກດີແຕ່ມາຢູ່ຕ່າງປະເທດເນາະ ໄດ້ມີໂອກາດ. ເພາະສະນັ້ນແລ້ວນີ້ ມີແຕ່ວ່າປະຊາຊົນນີ້ແຫຼະຊິລຸກຂຶ້ນມາທວງເອົາສິດເຈົ້າຂອງ. ຕ້ອງສາມັກຄີກັນ ຮ່ວມພະລັງກັນ ຕ້ອງລຸກຂຶ້ນມາທວງເອົາສິດເຈົ້າຂອງແຫຼະ ຕ້ອງກ້າ. ກໍເວົ້າແບບນີ້ກໍບໍ່ແມ່ນວ່າຊິຍຸຍົງສົ່ງເສີມໃຫ້ອັນນ່າ ພໍ່ແມ່ພີ່ນ້ອງໄປມີຄວາມໄດ້ຕະກຳລຳບາກ ຫຼືວ່າຊິບໍ່ເປັນການທານທີ່ດີເດ້ນີ້ເນາະ. ກໍແຕ່ວ່າມັນກໍໄປຢູ່ບ່ອນຫັ້ນເດ້ ຄັນເຮົາບໍ່ເຮັດອີ່ຫຍັງ ມັນກໍບໍ່ໄດ້ວ່າຊັ້ນຊະ. ແຕ່ວ່າກໍພິຈາລະນາເຖິງໄພທີ່ວ່າມັນຊິມາເຖິງໂຕນັ້ນແຫຼະ. ຂໍໃຫ້ພໍ່ແມ່ພີ່ນ້ອງເປັນຜູ້ຕັດສິນເອົາເອງ. ສິ່ງທີ່ວ່າເຮົາເວົ້ານີ້ ເຮົາກໍເວົ້າໄປ ຄວາມຈິງມັນກໍຕ້ອງເປັນໄປໃນທຳນອງນັ້ນຫັ້ນນະ ແຕ່ວ່າເລື່ອງການຕັດສິນໃຈແມ່ນພໍ່ແມ່ພີ່ນ້ອງເປັນຜູ້ຕັດສິນໃຈເອງ. ໂດຍ ແມ່ນບໍ່? ໂດຍ. ກະແນວນັ້ນແຫຼະ. ຕໍ່ໄປ ໃຜມີຄວາມເຫັນຈັ່ງໃດ? ເຮົາຕ້ອງພະຍາຍາມເນາະ ຊິວ່າສິດທິຂອງເຮົາຫັ້ນນະ ໃຫ້ສະແດງ ໃຫ້ເຮົາມີສິດທິ. ມະນຸດເຮົາເກີດມາ ເຮົາເນາະ ຄັນວ່າຄວາມຄິດຂອງເຮົາຈະແບບໃດ ຢາກໃຫ້ໄດ້ໃຊ້ໃຫ້ມັນມີປະໂຫຍດ. ຈຸໃຫ້ແຕ່ໝູ່ຫັ້ນມາຊີ້ບົ່ງທີ່ວ່າ ສິ່ງທີ່ເຈົ້າບໍ່ມັກ ເຈົ້າກໍຕ້ອງໄດ້ເຮັດຫັ້ນນະ ຂົ່ມໃຈຕົວເອງຫັ້ນນະ ຝືນໃຈຕົວເອງເນາະ. ຢາກໃຫ້ມັນແບບທີ່ວ່າ ສິ່ງທີ່ເຮົາຢາກເຮັດ ເຮົາເຮັດ. ຖ້າວ່າສິ່ງທີ່ເຮົາຢາກເຮັດ ເຮົາເຮັດ ມັນຈະສະດວກ ແລ້ວເຮົາກໍ ມັນກໍສະບາຍ ແລ້ວເຮົາກໍບໍ່ໜັກ ບໍ່ອັນນັ້ນດີ. ຖ້າເຮົາຖືກຂົ່ມຂີ່ຂົ່ມເຫງ ແລ້ວເຮົາຈຶ່ງເຮັດຫັ້ນນະ ເຮົາເຮັດແບບລຳບາກໃຈ. ອັນນີ້ແຫຼະ ເຮົາຈຶ່ງວ່າ ຄັນວ່າຈັ່ງໃດກໍແລ້ວແຕ່ ແຕ່ວ່າຂໍໃຫ້ເປັນຕົວເອງ ຄິດເພື່ອໃຫ້ເອົາສິດຕົວເອງ ເອົາມາໃຊ້ໃຫ້ມັນເປັນປະໂຫຍດ. ແຕ່ວ່າພວກທີ່ວ່າຢູ່ບ້ານເຮົາເນາະ ກໍຖືກຂົ່ມຂູ່ ກໍຄວາມຢ້ານກົວ ກໍເຂົ້າໃຈເຂົາເຈົ້າຢູ່ ແຕ່ມື້ໃດຄັນຖ້າເຮົາຍັງຢ້ານ ຢ້ານ ຢ້ານ ຢ້ານຢູ່ເນາະ ພວກກະທາງພັກລັດຖະບານລາວກໍຈະປົກຄອງໄປຊີ້ແຫຼະໄປ ນັບມື້ນັບຮ້າຍແຮງ. ມາເບິ່ງຫັ້ນນະ ນັບຕັ້ງແຕ່ມື້ນັ້ນ ຕັ້ງແຕ່ວັນທີ່ປົດປ່ອຍ ຕ້ອງເອີ້ນວ່າປົດປ່ອຍເນາະ ເພາະວ່າເພິ່ນໃຊ້ຄຳນີ້ເດ້ ຄວາມຈິງກໍບໍ່ແມ່ນແນວນັ້ນດອກເນາະ. ມັນບໍ່ແມ່ນປົດປ່ອຍແລ້ວ ອັນນຳແອບມາໃສ່ຄໍຫັ້ນຕິ. ຄັນຊິເວົ້າໄປລະເປັນວັນທີ່ປ່ຽນການປົກຄອງເນາະ. ຈາກວັນນັ້ນມາຮອດວັນນີ້ 41 ປີນີ້ນະ ມັນກໍຍິ່ງເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນມີຄວາມແຕກຕ່າງ. ມັນກໍຂຶ້ນ ເພິ່ນກໍເວົ້າຖືກຢູ່ເດ້ ອັນນີ້ກໍຍັງດີໃຈຢູ່ວ່າ ເພິ່ນເຫັນແລ້ວເນາະ ຢ່າງໜ້ອຍເພິ່ນກໍຍັງເຫັນຄວາມຜິດຂອງເພິ່ນເອງ. ອັນນີ້ກໍເປັນຂໍ້ທີ່ດີ ແລະ ພະຍາຍາມປັບປຸງຕໍ່ໄປເນາະ. ແລະ ແຕ່ວ່າ ເພິ່ນຮູ້ນີ້ ເພິ່ນຮູ້ແຕ່ສາເຫດ ເພິ່ນຍັງບໍ່ຮູ້ ເພິ່ນບໍ່ຮູ້ວ່າເພິ່ນຊິແກ້ວິທີໃດເດ້ນີ້. ຄວາມຈິງລະ ຖ້າເຮົາຊອກຫາຊ່ອງທາງ ແກ້ຫຼືບໍ່ນີ້? ຂ້ານ້ອຍນີ້ເຫັນເພິ່ນ ເພິ່ນຮູ້ຫຼາຍຢ່າງຢູ່ ເຫັນເພິ່ນເວົ້າຫັ້ນບັກງາມໆ ເວລາເພິ່ນ ກອງປະຊຸມພັກຫັ້ນນະ ເວລາເພິ່ນຮຽນການເມືອງຫັ້ນນະ ພໍ່ລຸງ. ເພິ່ນເອີ້ນວ່ານະໂຍບາຍເນາະ ລະບອບຄອມມູນິດເພິ່ນເອີ້ນວ່ານະໂຍບາຍຂອງພັກປະຊາຊົນປະຕິວັດລາວ ນະໂຍບາຍແນວນັ້ນ ນະໂຍບາຍແນວນີ້ ຈັ່ງຊັ້ນລະຈັ່ງຊີ້. ມີຕອນໜຶ່ງຂ້ານ້ອຍໄປອ່ານ ເພິ່ນຂຽນຜິດບໍ ຫຼືຈັ່ງໃດ? ຄວາມຈິງເພິ່ນຢາກຂຽນວ່າ ປະຊາຊົນເປັນເຈົ້າຕົນເອງຫັ້ນນະ ເພິ່ນຂຽນວ່າ ພັກເປັນເຈົ້າຂອງປະຊາຊົນ ແນ່ຄວາມ ໂອ້ ອັນນີ້ແມ່ນ ມັນເຫັນບໍ່ ມັນຈິດສຳນຶກສ່ວນລຶກຂອງເຈົ້າ ເຈົ້າຂຽນອອກມາແລ້ວເຈົ້າບໍ່ ມັນໄປເອງເດ້ ມັນໄປຕາມທີ່ວ່າສິ່ງເຮົາຄິດນະ ມືມັນສັ່ງໄປເດ້. ແລ້ວຂ້ານ້ອຍມາອ່ານອີກອັນໜຶ່ງ ອັນນີ້ແມ່ນກອງປະຊຸມຄັ້ງທີ 10 ພໍ່ລຸງ ແລະ ມາຈາກຂັ້ນເທິງ ເພິ່ນວ່າ ເອົ້າ ຢູ່ລະບອບປະຊາທິປະໄຕເຂົ້າມາຈາກປະຊາຊົນເນາະ ເປັນພື້ນຖານຄວາມຄິດວ່າປະຊາຊົນຊິສ້າງເປັນແນວໃດ ປະຊາຊົນມັກແນວໃດ ຈັ່ງຄ່ອຍນຳໄປສະເໜີທາງລັດຖະບານ ສະເໜີຢູ່ສະພາ ແລ້ວຈັ່ງຄ່ອຍຕັດສິນບັນຫາເນາະ. ອັນນີ້ເພິ່ນວ່າມາຈາກຂັ້ນເທິງ ອ້າວ ເປັນເຈົ້າຂອງປະຊາຊົນ ຂ້ານ້ອຍຈັ່ງຄ່ອຍວ່າ ໂອ້ ນີ້ເນາະ ຈິດສຳນຶກສ່ວນລຶກຂອງຄົນມັນອອກມາໂດຍທີ່ບໍ່ໄດ້ຕັ້ງ ເຈົ້າຕັ້ງໃຈຊິເວົ້າໃຫ້ມັນສວຍງາມ ແຕ່ມັນອອກມາໂດຍທີ່ວ່າເຈົ້າບໍ່ສາມາດປົກປິດຫຍັງໄດ້. ໂອ້ ຄືສຽງໃຜ ຄືສຽງໃຜຢາກເວົ້າ. ໂອເຄ ໂດຍ ໂດຍ ໂອເຄ ຂໍເຊີນແພງ. ສະບາຍດີ ຂໍເຊີນ ແມ່ນໃຜເນາະ ຂ້ານ້ອຍ? ບໍ່ໄດ້ຍິນອັນນີ້ນະ. ໄອຊິດບໍ່ໄດ້ຍິນ. ສະບາຍດີ ໄອຊິດ ບໍ່ໄດ້ຍິນອ້າຍ. ໂດຍ ອໍ ສຽງອ້າຍກໍບໍ່ແຈ້ງຄືຕອນເຮົາລົມກັນຕອນກ່ອນລາຍການ ອັນມັນເປັນແບບທຸ່ມໆ ເປັນແບບມັນພ້າວໆຫັ້ນນະ. ຈັ່ງໃດ? ບໍ່ເປັນຫຍັງເນາະ ພວກເຮົາກໍລົມກັນລອງໄປຕໍ່ ລອງເບິ່ງວ່າ ຖ້າເພິ່ນຕິດຕໍ່ ເພິ່ນ ເລື່ອງ ອັນນ່າ ເທັກນິກຂອງພວກເຮົາສະດວກ ແລ້ວພວກເຮົາກໍລົມກັບເພິ່ນ ເພິ່ນກໍສາມາດ ພວກເຮົາຍັງມີເວລາ 31 ນາທີເນາະ ຂ້ານ້ອຍເນາະ ເອົາແບບຊັ້ນເອົາກໍໄດ້. ຄືບັນຫາທີ່ເກີດໃໝ່ຢູ່ໃນລາວ ບໍ່ແມ່ນເກີດໃໝ່ ບັນຫາທີ່ໄດ້ວ່າຄ້າງຄາຍືດເຍື້ອຍາວນານ ເຊິ່ງພວກເຮົາກໍໄດ້ຍິນວ່າ ທາງລັດຖະບານກໍໄດ້ປະກາດວ່າເພິ່ນໄດ້ແກ້ໄຂບັນຫານີ້ແລ້ວເນາະ ກໍຄືການໃຊ້ສານພິດເຄມີ ຫຼື ການທີ່ວ່າຊາວຕ່າງຊາດ ຊາວຕ່າງດ້າວ ມາເຮັດທຸລະກິດ ແລະ ສ້າງສິ່ງທີ່ບໍ່ດີກັບສະພາບແວດລ້ອມຫັ້ນນະ. ຍົກຕົວຢ່າງປະຊາຊົນເຮົາ ປະຊາຊົນເຮົາຢູ່ແຂວງວຽງຈັນນີ້ນະ ກໍໄດ້ຮຽກຮ້ອງໄປຍັງທາງລັດຖະບານວ່າ ສ່ວນລ້ຽງປາດຸກເນາະ ເອື້ອຍ ທີ່ນັ້ນເນາະ ແມ່ນລະ ລ້ຽງປາດຸກຂອງຈີນ ທ່ານຜູ້ຊົມ ແລະ ຢູ່ ຍ້ອນສາເຫດໃດຂ້ານ້ອຍບໍ່ຮູ້ດອກ ຂ້ານ້ອຍກໍບໍ່ແມ່ນນັກວິຊາການ ແຕ່ວ່າຫົວອາຫານທີ່ເພິ່ນເອົາມາເກືອເນາະ ແຕ່ລະມື້ຫັ້ນຈັກຊິໂຕນ ເພິ່ນເອົາມາເກືອປາດຸກ ແລະ ນ້ຳທີ່ບ່ອນເພິ່ນປ່ອຍລະບາຍອອກໄປຫັ້ນນະ ກະໄຫຼໄປ ແລ້ວປະຊາຊົນ ເຮືອນປະຊາຊົນກໍຢູ່ທາງອ້ອມຂ້າງຫັ້ນ ຢູ່ຕາມແຄມນ້ຳ ມັນເຄີຍໃຊ້ນ້ຳມັນມາຕະຫຼອດ. ຫຼັງຈາກທີ່ບໍລິສັດຈີນນີ້ເຂົ້າໄປສຳປະທານ ແລ້ວກໍລ້ຽງປາດຸກນີ້ ມັນຈະຄາວ ຈະເໝັນຈົນຫາຍໃຈບໍ່ໄດ້ ແລະ ເດັກໆ ເດັກນ້ອຍ ຫຼືວ່າເພິ່ນນອນບໍ່ໄດ້ ບັນຫາ ແລ້ວກໍເໝັນຄາວ ນ້ຳມັນໃຊ້ບໍ່ໄດ້ ນ້ຳທີ່ເຄີຍໃຊ້ ເຄີຍກິນ ປະຊາຊົນເຄີຍໃຊ້ ແມ່ນແຕ່ນ້ຳສ້າງທີ່ຢູ່ທາງຂ້າງ ອັນນີ້ເວົ້າເຖິງ ຄັນຖ້າຫາກເວົ້າວ່ານ້ຳສ້າງ ໝາຍຄວາມວ່າຢູ່ແຖວນັ້ນຍັງບໍ່ມີນ້ຳປະປາ ແມ່ນບໍ່ທ່ານຜູ້ຊົມ? ເພາະສະນັ້ນ ນ້ຳສ້າງຫັ້ນກໍແມ່ນກະດື່ມບໍ່ໄດ້ ມັນເໝັນຄາວເລີຍ ໃຊ້ບໍ່ໄດ້ ຈົນເຖິງຂັ້ນໄປຊື້ນ້ຳປະປາມາອາບ ແລ້ວຖ້າຜູ້ບໍ່ມີເງິນຊິເຮັດຈັ່ງໃດ? ເຖິງຂັ້ນນີ້. ອັນນີ້ເປັນການແບບວ່າທຳລາຍສິ່ງແວດລ້ອມ ທຳລາຍປະຊາຊົນເຮົາເອງ. ແມ່ນໃຜໄດ້ປະໂຫຍດ? ຈີນ. ນາຍທຶນຕ່າງຊາດ. ນາຍທຶນຕ່າງຊາດ ເຂົາເຈົ້າໄດ້ ເຂົາເຈົ້າກໍບໍ່ຮັບຄວາມຮັບຜິດຊອບຂອງທີ່ວ່າ ສິ່ງທີ່ວ່າເຂົາເຈົ້າມາເຮັດອີກ ແລ້ວເຂົາກໍບໍ່ຍອມແກ້ໄຂອີກ ແລ້ວເຮົາກໍຊິຄວນປ່ອຍເຂົາເຈົ້າອັນນັ້ນບໍ່ເນາະ? ປະຊາຊົນເຮົາຕ້ອງພາກັນອັນນັ້ນ. ປະຊາຊົນເພິ່ນຮຽກຮ້ອງໄປ ແລະ ທາງເຈົ້າຂອງອັນບໍ່ປາວ່າບໍ່ຢູ່ວ່າຊັ້ນ ຄ່ານັ້ນຄ່ານີ້ ມັນບໍ່ແມ່ນ ອັນນີ້ແມ່ນການທີ່ວ່າເຈົ້າຫຼີກລ່ຽງ ຫຼີກລ່ຽງ ບໍ່ຢາກແກ້ໄຂບັນຫາ. ຄວາມຈິງ ຖ້າຫາກວ່າລັດຖະບານລາວເຫັນວ່າ ອັນນີ້ແມ່ນແຜ່ນດິນລາວ ຄວນເອົາໃຈໃສ່ກັບການຊີວິດການເປັນຢູ່ຂອງປະຊາຊົນ. ອັນນີ້ກໍເຂົາເຈົ້າຮຽກຮ້ອງສິດຂອງເຂົາເຈົ້າເອງ ຂໍພຽງແຕ່ຢູ່ແບບໃຫ້ມັນອາກາດດີໆ. ອັນນີ້ເໝັນຄາວ ມັນຊິຢູ່ໄດ້ ມັນຍາກໃດ໋. ແລ້ວກໍມີນາງໜຶ່ງ ເພິ່ນກໍຫາກໍຍ້າຍມາໃໝ່ ແລ້ວລູກເພິ່ນເກີດກໍມີບັນຫາໄດ໋ທ່ານຜູ້ຊົມ ເພາະວ່າດັອກເຕີກໍຢັ້ງຢືນວ່າ ເຈົ້າຖືພາມັນມີຜົນກະທົບເຖິງເດັກໃນທ້ອງ ແລ້ວຫຼັງຈາກເດັກເກີດມາກໍບໍ່ແຂງແຮງ ແລ້ວກໍປ່ວຍຕະຫຼອດ ເພາະວ່າອາກາດທີ່ຫາຍໃຈໄປຫັ້ນນະ ມັນ ເຮົາບໍ່ຮູ້ວ່າຢູ່ໃນ ຢາ ໃນອາຫານຫັ້ນນະ ມັນມີສານໜັງຫຍັງແດ່ ມັນຈັ່ງຄ່ອຍເຮັດໃຫ້ນ້ຳມັນເໝັນເນົ່າ ນ້ຳທີ່ໄຫຼໄປຫັ້ນຈົນເປັນສີດຳເນາະ ຕາມຂ່າວອັນນີ້ນະ. ອັນນີ້ກໍເປັນການກະທົບ ຜົນກະທົບໂດຍຕົງກັບປະຊາຊົນກວ່າ 30 ຫຼັງຄາເຮືອນ. ແລ້ວກໍຍັງມີໂຮງງານໜີບຢາງພາລາອີກ ກໍຄືກັນ ບັນຫາຄືກັນ ເໝັນຄາວຢູ່ບໍ່ໄດ້ ປະຊາຊົນກໍອອກມາຮ້ອງຮຽນໃຫ້ກັບພາກລັດ. ພໍ່ລຸງວ່າພວກເຮົາຄວນມີການປັບປຸງແນວໃດ? ການທີ່ຈະໂຮງຈັກໂຮງງານ ຫຼື ການລ້ຽງປາລ້ຽງຫຍັງ ຫຼື ສັດຊະນິດອື່ນກໍຢ່າ ຢູ່ໃນຕົວເມືອງ. ໂຕນີ້ເຮົາກໍຄິດວ່າ ພວກເພິ່ນກໍມີແຕ່ພວກຮຽນມາແຕ່ສູງໆເບິດຕົວະ ພວກມີແຕ່ ສຈດລ ເບິດນະ ເພິ່ນຊິແກ້ໄຂບໍ່ໄດ້ບໍ? ອັນນີ້ ສຈດລ ນີ້ສາດສະດາຈານນະ ພໍ່ລຸງ ສາດສະດາຈານ ຫຼືຈັ່ງໃດ? ນັ້ນແຫຼະ ຄັນແມ່ນຕີໄປ ມັນກໍຕີໄດ້ຫຼາຍແນວ ໂຕໜັງສືຫຍໍ້ນີ້ນະ ເນາະ ມັນກໍແລ້ວແຕ່ຜູ້ຊິຕີຄວາມໝາຍດອກ ອັນນີ້. ຄິດວ່າພວກເພິ່ນນີ້ທີ່ວ່າຮຽນນັ້ນນະ ຈົບໂຕນີ້ມານີ້ ຄັນວ່າເພິ່ນມີຄວາມຮູ້ແທ້ ເພິ່ນກໍຕ້ອງຮູ້ຈັກຫຼັກການວ່າອັນໃດຄວນເຮັດອັນໃດ ຫຼືວ່າຄວາມຮູ້ບໍ່ຖືກ ບໍ່ສູ້ເງິນຕາບໍ? ກໍຍັງເບິ່ງບໍ່ອອກ. ຂ້ານ້ອຍຄິດວ່າຖືກໂຕທີສອງຫຼາຍກວ່າ ສຳລັບ ຕົວໃດ ບໍ່ສູ້ເງິນຕານີ້ຫວາ? ໂດຍ ເພາະວ່ານັກວິຊາການກໍມີ ເພາະວ່ານັກວິຊາການບໍ່ຈຳເປັນໄປຮຽນຢູ່ໄກ ຢູ່ເມືອງໄທກໍມາຮຽນໄດ້ ບໍ່ໄດ້ໃຊ້ທຶນຫຼາຍຂະໜາດນັ້ນ. ເພາະວ່າການໄປຮຽນເມືອງໄທນີ້ ຕາມໄດ້ຍິນເວົ້າ ໄປຮຽນ ພວກໃດນີ້ສ່ວນຫຼາຍເຂົາຢາກມັກຈະໄປຮຽນຫວຽດນາມ ເພາະວ່າກັບມາແລ້ວມັນຄ່ອຍໄດ້ໜ້າທີ່ສົມບູນວ່າຊັ້ນ. ອັນນັ້ນ ໂດຍ ອັນນີ້ນີ້ແມ່ນໄດ້ຫຍັງ ແຕ່ວ່າຄວາມຈິງແລ້ວນີ້ ການວ່າໄປຮຽນຫວຽດນາມ ພາສາຫວຽດນາມກັບພາສາລາວນີ້ມັນໄກກັນເດ້. ມັນຕ້ອງໄດ້ຮຽນ ຜູ້ຮຽນທີ່ໄປຮຽນໂຕເອົາພາສາຫວຽດນາມ ຄັນຕ້ອງເກັ່ງພາສາ ຫຼືບໍ່ຊັ້ນກໍຕ້ອງມີນາຍພາສາແປ. ແລ້ວການແປອອກມາຫັ້ນ ຄັນແມ່ນຫວຽດແປລາວນີ້ ມັນກະຊິເຂົ້າຄວາມລາວຢູ່ບໍ່? ມັນກະຊິຖືກຄົນລາວໄປຮັບຟັງ ມັນກະຊິເຂົ້າໃຈໄດ້ຄວາມໝາຍຢູ່ບໍ່? ແລ້ວເປັນຫຍັງເຮົາຄ່ອຍບໍ່ມາຮຽນນຳເມືອງໄທນີ້ ທີ່ວ່າພາສາເວົ້າມັນເວົ້າກັນບໍ່ຕ້ອງວ່າແປ ມີແຕ່ວ່າຂຽນນີ້ ອາດຈະມີບັນຫາ ຄັນຜູ້ຮຽນແດ່ມັນກໍຊິຂຽນໄດ້ ເວົ້າກັນມັນກໍບໍ່ຕ້ອງມີລ່າມມີຫຍັງ ມັນກໍເຂົ້າໃຈກັນໂດຍກົງໂລດ. ແມ່ນແຕ່ຫວຽດນະ ມັນເປັນຫຍັງວ່າມັນມາ ຕຳຫຼວດຫວຽດມັນມາຮຽນເອົາວິຊາການຕຳຫຼວດນຳໄທ ບັດລາວເຮົາສຳຜັດວ່າໄປຮຽນນຳຫວຽດ ມັນຄິດກັນຈັ່ງໃດໄດ້ຫະ? ພາສາຄັນວ່າລາວກັບໄທມັນເວົ້າກັນງ່າຍໆ ເຂົ້າໃຈກັນດີ ເປັນຫຍັງບໍ່ມາຮຽນຢູ່ນີ້? ໂອ້ຍ ເວົ້າຫຼາຍ ກໍເພິ່ນສະຫຼາດສ່ອງໃສກວ່າເຮົາ ກໍຄືຊິຕິເພິ່ນເນາະ. ກໍຈັກຊິວ່າແນວໃດ ຍ້ອນເພິ່ນສະຫຼາດສ່ອງໃສຫັ້ນແຫຼະ ແຕ່ວ່າດຽວນີ້ເພິ່ນກໍເຫັນຂໍ້ຜິດພາດຂອງເພິ່ນເອງແລ້ວເດ້ ກໍຍ້ອນເພິ່ນສ່ອງໃສຫັ້ນແຫຼະ. ໃສຫຼາຍກໍຈົນຂຸ້ນໆ ແລ້ວກໍດຳດຽວນີ້ນະ. ມັນເປັນແລ້ວ ມັນຊິດຳຄືນ້ຳອອກຈາກສາປາດຸກຈີນຫັ້ນບໍ? ເໝັນກຸ້ມແບບນັ້ນບໍ? ວ່າຂະໜາດນັ້ນໃດ ຖ້າຈະໄປທຽບ ເພາະວ່າຈົນເຖິງຕົວເພິ່ນເອງສາມາດສຳຜັດໄດ້ນະ ພໍ່ລຸງ. ພວກຄືຜ່ານມາພວກເຮົາເວົ້າ ພວກເພິ່ນປານນັ້ນ ເພິ່ນກໍຍັງວ່າພວກເຮົາຕໍ່ຕ້ານ ອັນນີ້ອອກຈາກຄຳປາຖະກະຖາຂອງເພິ່ນເອງ. ໝາຍຄວາມວ່າເພິ່ນ ມັນຕຸ່ງຫຼາຍ ສຳຜັດໄດ້ແລ້ວເນາະ. ອາດຈະແມ່ນ ອາດຈະແມ່ນແນວນັ້ນເນາະ. ພຽງແຕ່ວ່າເພິ່ນຊິແກ້ໄຂແນວໃດ ຄືພໍ່ລຸງເວົ້າຫັ້ນແຫຼະເນາະ. ຮູ້ວິທີແກ້ໄຂ ເຮົາກໍລໍຟັງ ເຮົາກໍລໍຟັງເບິ່ງໄປນີ້ແຫຼະວ່າ ຫຼືວ່າເພິ່ນເວົ້າມາໄດ້ເພື່ອເອົາຄະແນນສຽງວ່າ ໂອ້ ດຽວນີ້ຂ້ອຍສະຫຼາດສ່ອງໃສ ຂ້ອຍຮູ້ເຖິງບັນຫາ ແຕ່ວ່າການຊິແກ້ຍັງບໍ່ເວົ້ານີ້ ເຮົາຊິຄິດວ່າເພິ່ນສະຫຼາດສ່ອງໃສບໍ່ໄດ້ເດ້. ເຫັນບັນຫາຊື່ໆ ເຫັນບັນຫາຊື່ໆ ແກ້ບໍ່ໄດ້ແລ້ວນີ້ ເຮົາຈະໄປຍົກໂປ້ໃຫ້ວ່າເພິ່ນສະຫຼາດສ່ອງໃສນີ້ບໍ່ໄດ້. ຖ້າວ່າມື້ໃດເພິ່ນເຫັນບັນຫາແລ້ວເພິ່ນແກ້ໄດ້ ເວລານັ້ນເຮົາຊິອາດຈະ ໂອເຄ ເພິ່ນນີ້ສະຫຼາດສ່ອງໃສສົມເພິ່ນເວົ້າອີ່ຫຼີວ່າຊັ້ນ ເວລານັ້ນເຮົາຊິໄປຍົກໂປ້ໃຫ້ເພິ່ນຢູ່ໃນໜ້າເຟສດອກ. ບ່ອນອັນນ່າ ເຟສບຸກນັ້ນ ນາຍົກຂວັນໃຈປະຊາຊົນນີ້ນະ ເຮົາກໍຊິເຂົ້າໄປມື້ໜຶ່ງຈັກ 10 ເທື່ອ ໄປຍົກໂປ້ໃຫ້ເພິ່ນນີ້ນະ. ຂ້ານ້ອຍກໍວ່າ ຄັນແມ່ນເພິ່ນເຮັດ ແຕ່ວ່າອັນນີ້ນີ້ຍັງບໍ່ທັນເຫັນຜົນງານ ເຫັນຜົນງານແຕ່ວ່າເພິ່ນຮູ້ ແຕ່ວ່າອັນການແກ້ໄຂຍັງບໍ່ທັນເຫັນເດີ ທ່ານນາຍົກທອງລຸນ. ຂໍຝາກອັນນະ ຂໍຝາກຄວາມຄິດຄວາມເຫັນນີ້ໄປ ຄັນຖ້າວ່າ ອັນທ່ານໄດ້ຍິນໄດ້ຟັງບໍ ກະ